ເຫຼືອຈັກເມັດ? ບໍ່ຮູ້. ຫຼາຍບໍ່? ສອງ. ເອົາໄວ້ເລີຍເຈົ້າ. ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ພົບພໍ້ກັນ ກ່ອນຊິກັບບ້ານພີ່ນ້ອງ ແວະວຽນມາຫາທາງນ້ອງຮົວເພິ່ນກ່ອນພີ່ນ້ອງເນາະ. ສະບາຍດີ ສະບາຍດີເດີ. ເອົ້າ ເປັນຫຍັງເນຍ? ບໍ່ ບໍ່ມີຂອງຝາກໃຫ້ບ່າວລາວ. ແມ່ນຫຍັງເກາະ? ບໍ່ມີຂອງຝາກໃຫ້ບ່າວລາວ ບໍ່ຮູ້ວ່າບ່າວລາວຊິເມືອ. ແມ່ນບໍ່? ບໍ່ເປັນຫຍັງ ເບິ່ງແດ່ ຄິດວ່າບ່າວລາວຊິເມືອ ຈະເບິ່ງຂອງຝາກຂ້ອຍຜູ້ ບັກຫຼາຍໆໜຶ່ງ ເຕັມກະເປົາເລີຍ. ຄິດວ່າຊິເມືອມື້ອື່ນ ບ່າວລາວວ່າ ປ່ຽນແຜນ ເມືອວັນຈັນ ປ່ຽນແຜນ ກໍເລີຍບໍ່ຮູ້ວ່າຊິເມືອມື້ນີ້ ເລີຍບໍ່ໄດ້ໄປຫາ. ຊວນກັນກັບບ່າວໄລເມື່ອວານນີ້ວ່າ ຊິກັບມື້ນີ້ວ່າ ບໍ່ຮູ້ວ່າບ່າວໄລເພິ່ນຊິກັບນຳຂ້ອຍບໍ່ຫັ້ນນະ ເພາະວ່າຄິດຮອດລູກແລ້ວຫັ້ນນະ ມາຫຼາຍມື້ແລ້ວ. ວັນຈັນນີ້ກໍຄົບທິດແລ້ວເນາະ ກໍເລີຍວ່າເມືອກ່ອນເນາະ. ບໍ່ມີຂອງຝາກໃຫ້. ຊິເປັນຫຍັງເດ້ເນາະ ບໍ່ໄດ້ໄປໃສບໍ່? ບໍ່. ມື້ນີ້ນະ ອາກາດດີຢູ່ມື້ນີ້ພີ່ນ້ອງເອີຍເນາະ ຝົນບໍ່ລິນປານໃດມື້ນີ້ເນາະ. ພັກຜ່ອນກ່ອນວ່າຊິ ມື້ອື່ນວ່າລາວຊິເມືອ ເລີຍວ່າຊິໄປຫາຜັກໃຫ້. ເມືອມື້ນີ້ ກໍເລີຍບໍ່ມີຂອງຝາກໃຫ້. ຜັກກູດກໍມີຢູ່ບໍ່ ຢູ່ແຖວບ້ານເຈົ້າ? ກໍບໍ່ຮູ້ຄືກັນ ໄປຫາຕອນນັ້ນ ຫາທາງນີ້ກໍໄດ້ຢູ່ໜ້ອຍດຽວ. ແຕ່ວ່າມື້ອື່ນ ຖ້າວ່າລາວວ່າຊິເມືອມື້ອື່ນ ວ່າຊິໄປຫາຢູ່ພຸ້ນ ຂ້າມນ້ຳເຊມາເອົາ. ລອຍນ້ຳໄປຕິ. ໂອ້ ອ້າຍກໍໄປແວະນັ້ນ ຢູ່ເຮືອນພໍ່ຕູ້ນັ້ນ ຢູ່ບ້ານສະກີນັ້ນ ບອກສັ່ງລາວໄວ້ເດ້ ສັ່ງລາວໄວ້ ເອົາເງິນໄວ້ໃຫ້ລາວມື້ກ່ອນນະ ລາວກໍເລີຍໄປຫາມາໃຫ້ແຕ່ເຊົ້າ ກໍແລ່ນລົດຂຶ້ນໄປເອົາ ແລ້ວກໍບໍ່ໄດ້ເຫັນເຈົ້າຂອງໂຕດອກ ລາວໄປລວມ ອັນນ່າ ຢູ່ແຕ່ລູກລາວເນາະ ເອົາເງິນໃຫ້ລູກລາວນຳ ແລ້ວກໍມາບ້ານນ້ອງປູນານຳ ຢູ່ໃນບ້ານແກ້ງຫຼວງນີ້ແຫຼະ ບ້ານອ້າຍສົມພອນເດ້ ຮູ້ຈັກກັນຢູ່ບໍ່? ຮູ້ຢູ່ບໍ່? ໄດ້ຍິນຢູ່ບໍ່? ສົມພອນ ສົມພອນເດ້ ເຮືອນທີ່ທີມງານຊຸມອ້າຍເຮັດໃຫ້ຫະ ຝັ່ງນີ້ ຝັ່ງຟາກນັ້ນ ເຮືອນຫຼັງງາມໆນີ້ຫັ້ນນະ. ບໍ່. ບໍ່ຈັກນ້ອງປູນາບໍ່? ເພາະວ່ານ້ອງຮົວລາວບໍ່ໄດ້ເບິ່ງຄລິບເນາະ ອັນນີ້ເບິ່ງຄລິບກໍຊິຮູ້ຢູ່ດອກເນາະ. ອີກຢ່າງໜຶ່ງກໍບໍ່ແມ່ນຄົນບ້ານນັ້ນເນາະ. ແມ່ນ. ນີ້ຕູ້ໄປໃສຊະ? ໄປຫາໜໍ່ໄມ້ແລ້ວ. ຫາໜໍ່ໄມ້ມາຂາຍບໍ່? ບໍ່ ຫາໜໍ່ໄມ້ມາກິນ. ນ້ຳຄືຊິລົງຫຼາຍເຕີບແລ້ວເຂົາວ່າເນາະ. ໂດຍ. ມັນຫາກຝົນຕົກລິນໆ ມັນຫາກບໍ່ໄດ້ແຮງເນາະ. ໂດຍ. ກໍໜ້າຊິບົກລົງຢູ່ດອກພີ່ນ້ອງ ກໍແນມຂ້າມໄປພຸ້ນ. ເພາະວ່າຝົນຕົກຢູ່ຫວຽດມັນກໍຂຶ້ນ ຝົນຕົກ ເພາະວ່າມັນມາແຕ່ຫວຽດເນາະ. ຈະປ່ອຍນ້ຳລົງມາເນາະ. ແມ່ນ. ພີ່ນ້ອງເອີຍເນາະ ທີມງານກໍເມືອເບິດແລ້ວພີ່ນ້ອງ ໄດ້ຍິນແຕ່ວ່າບ່າວເຜິ້ງແຫຼະ ເພິ່ນວ່າເພິ່ນຊິຂຶ້ນມາ ຂຶ້ນມາມື້ນີ້ ຂຶ້ນມາມື້ນີ້ກໍຢູ່ຜູ້ດຽວແຫຼະເພິ່ນ ກໍຊິແວະມາຫານ້ອງຮົວຄືເກົ່າແຫຼະເພິ່ນວ່າເນາະ. ເປັນຈັ່ງໃດ ໄກ່ຟັກແລ້ວບໍ່? ຍັງ. ໄຂ່ຮອດຈັກໄຂ່ແລ້ວ? ຫົກໄຂ່ແລ້ວ. ຫົກໄຂ່ແລ້ວເນາະ. ເນາະ. ຄືຊິມີຫຼາຍໂຕຢູ່ຊິໄຂ່. ເຈົ້າຍັງບໍ່ໄດ້ເກືອ ຈັກຜົມມັນແຊວໆຢູ່. ເກືອແລ້ວ. ເກືອແຕ່ເຊົ້າ. ຂັງມາໄດ້ບໍ່ແມ່ນເປັນອາທິດແລ້ວບໍ່ຈັກເນາະ? ກວ່າແລ້ວອາທິດ. ມັນກໍແຂງ ມັນກໍແຂງແຮງຢູ່ບໍ່? ໂດຍ ເພາະວ່າໄກ່ມັນຍັງຕິດຜາກຢູ່ ມັນຕາຍ. ເອົາ ໄກ່ກໍເຈົ້າປ່ອຍແຊວໆນີ້ກໍເປັນໄປຫຍັງຊະ? ກໍບໍ່ຮູ້ ແຕ່ໄກ່ຢູ່ເຮືອນຜັກນັ້ນມັນຕາຍ. ຢ້ານປ່ອຍແລ້ວມັນໄປທົ່ວທີບ ແລ້ວຢ້ານມັນຕິດຜາກ. ມັນຕາຍບໍ່ຕິ? ແມ່ນ. ມັນໄປທົ່ວທີບກໍບໍ່ໄດ້ແລ້ວເນາະ. ລຸງເຮີມເຂົ້າມາຢູ່ບໍ່ມື້ວານນີ້? ເຂົ້າ. ໄດ້ຢູ່ບໍ່ຂອງຝາກ? ໄດ້. ວ່າຊິຝາກໃຫ້ບ່າວໄລ ວ່າບ່າວໄລວ່າບໍ່ເມືອ ບໍ່ໄດ້ເມືອຕິ ກໍເລີຍໃຫ້ລາວໝົດ. ໃຫ້ລຸງເຮີມກັບບ່າວບຸນເບິດເລີຍ. ແມ່ນ. ຄິດວ່າບ່າວໄລຊິເມືອພ້ອມອາຈານລາວມື້ອື່ນ ກໍເລີຍຊິໄປຫາມາໃຫ້ ຫາມາໃຫ້ໃໝ່ ແຕ່ວ່າເມືອມື້ນີ້ບໍ່ຮູ້ ກໍເລີຍບໍ່ມີຂອງຝາກໃຫ້. ເມືອກໍບໍ່ເປັນຫຍັງດອກ ຊິລົງປະມານບ່າຍໂມງນະ ຍິງຍາວເລີຍ ຮອດພຸ້ນແຫຼະ ໄປຮັບບ່າວຕູນຢູ່ພຸ້ນ ໄປເຈີກັນກັບເພິ່ນຢູ່ພະລານພຸ້ນແຫຼະເນາະ. ບ່າວຕູນກໍຊິເດີນທາງກັບຄືກັນ ແຕ່ເພິ່ນຊິກັບນຳບໍ່ ຫຼືວ່າຈັ່ງໃດ ເພິ່ນວ່າເກັບງານເກັບຫຍັງຍັງບໍ່ແລ້ວ ເພິ່ນວ່າ. ເຮົາຊິໄປເອົາໃບຂັບຂີ່ກ່ອນ ຢູ່ສະຫວັນ ພີ່ນ້ອງເອີຍເນາະ ມີວຽກແດ່ໜ້ອຍໜຶ່ງນະ ກໍມື້ນີ້ກໍເລີຍຢາກເມືອເນາະ ຊິແລ່ນຂຶ້ນສະຫວັນໄປເອົາໃບຂັບຂີ່ລົດ. ທີ່ຈິງໃຫ້ເຂົາເຈົ້າຝາກກໍໄດ້ ແຕ່ວ່າກໍຢາກໄປເອົາເອງ. ມີໃຜຢູ່ເທິງເຮືອນຊະເນາະ? ນ້ອງເຊງບໍ່? ນ້ອງເຊງ. ມີແຜນຈະໄປໃສມື້ນີ້? ບໍ່ໄດ້ໄປໃສ ນ້ອງຮູ້ສຶກວ່າບໍ່ສະບາຍເລີຍ. ຮະ? ວ່າຮູ້ສຶກວ່າບໍ່ສະບາຍນີ້ ງານເຂົ້າແລ້ວຕິ? ມີບໍ່ຢາກິນ? ມີແລ້ວ. ຢາຫຍັງ? ຢາປາລາກັບຊາລາ. ຊາລາ. ໂດຍ. ບໍ່ ຄະແນນບໍ່ມີ ຂ້ອຍມີຢູ່ ຢາຊາລາ ຢູ່ໃນຖົງ ຢາຊາລາ ເຮົາຊື້ຕິດລົດແມ່ນຢູ່ ມີແລ້ວກໍເນາະ ມີແລ້ວ ກັບກິນຢາຕົວນັ້ນໃຫ້ມັນເບິດກ່ອນ ຄັນວ່າບໍ່ເຊົາກໍກິນອີກເນາະ. ໂດຍ. ປວດຫົວເລີຍບໍ່? ແມ່ນ ວິນຫົວ. ບໍ່ສະບາຍເລີຍ. ໜາວແຮງເມື່ອວານນີ້ ຕາກຝົນຕິ? ແມ່ນ ໄປຫາໜໍ່ໄມ້ເມື່ອວານ. ວິນຫົວ. ແມ່ນ. ວິນຫົວພ້ອມ. ແມ່ນ. ໂຢ ບໍ່ໄດ້ນອນບໍ່ເຕັມທີ່ບໍ່ຈັກ. ກິນບໍ່ຢາພົດ ກິນເປັນບໍ່? ຢາ ບໍ່ກິນບໍ່? ຢາຫຍັງ? ຢາແບບໃດ? ອ້າວ ໃສ່ນ້ຳແລ້ວມັນພົດເດ້. ບໍ່ມີ. ບໍ່ ຂ້ອຍມີ ຊິກິນ. ເບິ່ງ ຊິແຊ່ ຊິໃຫ້ນ້ອງຫົວກິນລອງເບິ່ງ. ເຈົ້າບໍ່ເຄີຍກິນຈັກເທື່ອບໍ່ຫົວ? ຮະ? ອາຈານລາວເອົາມາໃຫ້ເບິ່ງກ່ອນ. ປ້ອ ນ້ອຍໆນີ້ ເລິກແທ້ນີ້ ຂີ້ດື້ແທ້ນີ້. ນີ້ ທາງການແພດເດ້ຂ້ອຍ ມີເດ້. ເບິ່ງແກະກ່ອນ. ພີ່ນ້ອງເອີຍເນາະ ນີ້ຢາແບບນີ້ ແກ້ຕັ້ງຊົງຂຶ້ນ ຄົນທີ່ວ່າມັກວຽນຫົວປະຈຳ ພີ່ນ້ອງເນາະ ແບບວ່າມັນເລືອດ ການໄຫຼເລືອດວົນວຽນ ບາງທີກໍໜ້າມືດ ອັນນີ້ນະ ໜ້າມົງໜ້າມືດ ກິນໄດ້ເບິດ. ແກະເລີຍຫົວ ເອົາເທໃສ່ກັບນ້ຳໂລດນີ້ ເອົາເຂົ້າໄປ ເອົາແຊ່ໃຫ້ຂ້ອຍນຳ. ເອົາບໍ່ຖອກຖິ້ມກ່ອນບໍ່? ຖອກຖິ້ມໜ້ອຍໜຶ່ງກໍໄດ້ ມັນຊິເປັນຟອງຂຶ້ນເດ້. ເອົາອອກໜ້ອຍໜຶ່ງ. ເອົາເຂົ້າບາດນີ້. ພໍບໍ່? ແມ່ນໆ ແຊ່ໂລດນີ້ ເອົາ. ຄົນໜາວໆນີ້. ຮະ? ຮູ້ສຶກໜາວ. ນັ້ນແຫຼະ ຄົນຊິເປັນໄຂ້ກໍເປັນອັນນັ້ນແຫຼະ. ແກ້ເຈັບຫົວກໍໄດ້ເດ້ ຢາຕົວນີ້ນະ. ແກ້ເຈັບຫົວແລ້ວກໍວຽນຫົວໄດ້. ໂອ້ ມີຫຼາຍມິດຢູ່ເນາະ. ອັດ ອັນນີ້ມັນພົດ ກິນໂລດ. ວ່າລາວກໍຊິກິນ ກິນ. ຮູ້ສຶກວ່າຈະ ອັນນະ ໜັກໆຫົວຄືກັນແມ. ອາກາດມັນປ່ຽນນະ ຂອງບາງນາມານນີ້ ມັນລົມ. ເຫຼືອຈັກເມັດ? ຫຼາຍບໍ່? ສອງ. ເອົາໄວ້ເລີຍເຈົ້າ ເອົາໄວ້ກິນໂລດ ເອົາໄວ້ແຊ່ກິນເວລາປວດຫົວ ວຽນຫົວ. ບ່າວໄລກໍມັກໄດ້ຢານີ້ນະ ແບບວ່າມັນແກ້ໄດ້ ແບບເວລາເຮົາກິນແລ້ວເຮົາມີແຮງນະ ເຮົາກໍຢຸດ ເຮົາບໍ່ໄດ້ກິນຕໍ່ເນື່ອງຫັ້ນນະ. ແຕ່ມັນກໍບໍ່ຄ່ອຍດີປານໃດດອກ ກິນຢາຫຼາຍກໍໄດ້ເນາະ ມັນເຮັດໃຫ້ໄຕພັງໄວ ພີ່ນ້ອງເອີຍ. ແຕ່ຂ້ອຍນີ້ສາລະພັດຢາ ເວລາຂ້ອຍປວດທ້ອງປວດຫຍັງມາ ຂ້ອຍກິນຕະຫຼອດ ເປັນພວກຢາໄອ້ອັນນັ້ນ ພື້ນໝອກພື້ນເມືອງກໍແຮງກິນເລີຍ ກິນປະຈຳ. ເອົາບໍ່ຢາອັນນັ້ນ? ຢາສາລາ ມີແລ້ວ ມີຢູ່ເນາະ. ໂດຍ ມີ ອ້າຍບອກໃຫ້ ມີຄົບເຄື່ອງເລີຍ ສ່ຳໝໍ. ອັນຕິດຫົວກໍມີ. ເອົາອັນດຽວພໍ. ເອົາສອງອັນເລີຍ ສອງອັນເອົາໄວ້ຕິດຫົວຕິດຫຍັງ. ຍັງເຫຼືອຈັກອັນຊະ? ບໍ່ຮູ້ເນາະ. ນັບເບິ່ງດູ. ຍັງເຫຼືອຫຼາຍຢູ່. ໂອ້ ມັນເຫຼືອສ່ຳນັ້ນ ສາມສີ່ແຜ່ນໜຶ່ງ. ສີ່. ເອົາໄວ້ແລ້ວບໍ່ເລາະ ເຈົ້າ ຈະເອົາໄປມັນກໍບໍ່ອັນນັ້ນ. ເອົາສອງ. ເອົາໃຫ້ບໍ່ ບໍ່ເອົາ. ຂອບໃຈແລ້ວ. ຫື? ຂອບໃຈ ເອົາສອງອັນພໍ. ໃຊ້ງານ ຖ້າເຮົາເອົາອອກແລ້ວມັນຢາກລະເຫີຍແລ້ວ ເອົາອອກຈາກສົບມັນນະ. ຄິດວ່າບໍ່ມີຢາຕິດຫົວຊະດອກ ຍັງມີຢູ່ເນາະ ຍັງຄ້າງຢູ່ຊະ ພີ່ນ້ອງເອີຍ. ຂອບໃຈ. ຢານັ້ນເດ ອາປີມີບໍ່? ເຈັບຄໍຢູ່ບໍ່? ບໍ່ໄດ້ເຈັບຕິ? ບໍ່ເຈັບກໍບໍ່ກິນ. ມີເສີຍເດ້ນີ້. ເຈັບແຕ່ຫົວ. ສ່ຳໝໍຜູ້ໜຶ່ງບໍ່ໄດ້ນີ້ ພີ່ນ້ອງເອີຍເນາະ. ກິນໂລດບາດນີ້ ຊີມເບິ່ງດູ ລົດຊາດເປັນແບບໃດ. ແຕ່ຄົນບໍ່ມັກກິນກໍຄືວ່າແຫຼະ ຕ້ອງກັ້ນຫາຍໃຈແລ້ວກໍກິນໄປເລີຍ. ກິນເບິດໂລດບາດດຽວໂລດ. ເປັນຈັ່ງໃດ? ໃຜຊິກິນໝົດ? ໂອ້ຍ ກິນສອງເທື່ອກໍໄດ້ ຖ້າກິນບໍ່ເບິດບາດດຽວ. ລົດຊາດເປັນຈັ່ງໃດ? ຄາວໆບໍ່? ບໍ່ ສົ້ມ ສົ້ມໆ. ມັນເປັນແບບ ມັນມີຕົ້ນອີ່ຫຍັງບຸຢູ່ໃນນີ້ນະ ທີ່ເຂົາເຈົ້າອັນນັ້ນ ພີ່ນ້ອງເອີຍ. ນີ້ໃບອີ່ຫຍັງບຸ ແລ້ວກໍບຳລຸງສະໝອງ ມີກາສະໝອງຄົນ. ປະສົມນ້ຳ ແຊ່ໃນນ້ຳປະມານ 20 ນາທີບໍ ຕໍ່ເມັດໜຶ່ງ. ບໍ່ຮອດ 20 ນາທີ. ເທົ່າໃດ? ແປວ່າຫຍັງຊະ? ນີ້ກາເມັດແຊ່ໃນນ້ຳປະມານເທົ່າໃດບຸ? ປະມານ ມັນມີປະລິມານບອກຢູ່ ສ່ຳນັ້ນກໍໄດ້ ບໍ່ເປັນຫຍັງ. ຊິບອກໄດ້ວ່າເບິດອາຍຸແລ້ວ. ບໍ່ເບິດ ຊິເບິດປີ 2028 29 ພຸ້ນນີ້ ຄິດວ່າເບິດແລ້ວ. ປີ 2029 ບໍ່ 29 ກໍ 28 ນີ້ແຫຼະ ປະມານນັ້ນ. ພີ່ນ້ອງເອີຍເນາະ ເມື່ອຍນັ່ງລົດອີກເດ້ ບາດນີ້ເພິ່ນຊິຮອດບ້ານ. ບໍ່ເຄີຍບໍ? ເຈົ້າບໍ່ເຄີຍກິນບໍແບບນີ້? ເຈົ້າເຄີຍກິນຢາພົດແບບໃດຊະ? ຢາພົດໂຕມັນເປັນ ມັນຫຍັງ ຢາເຂົາເຈັບກະເພາະ. ໂອ້ ບໍ່ໄດ້ຊະໂຕນັ້ນ. ໂຕນີ້ມັນດີອັນພວກວິນຫົວໂດຍສະເພາະເລີຍ. ກິນກ່ອນ. ແຊບຢູ່ເນາະ. ແຊບ. ລົດຊາດມັນອອກແບບຄືກິນໝາກກ້ຽງເນາະ. ແມ່ນ. ກິນລົດສົ້ມມາເດ້ພີ່ນ້ອງເອີຍ. ຕື່ນມາຍາມເຊົ້າ ຄະແນນເຈົ້າບໍ່ດີ ເຈົ້າກະຊົງນີ້ເນາະ ອັນນີ້ນະ. ຖ້າວ່ານ້ອງໄດ້ເຈັບຫົວນີ້ ມັນກິນຕາມເສັ້ນ. ດີເຈັບຫົວພ້ອມ. ອັນນີ້ດີເຈັບຫົວ ແບບວ່າຄົນທີ່ມັກເຈັບຫົວແບບນີ້ ເລືອດມັນໄຫຼບໍ່ສະດວກ ມັນເຮັດໃຫ້ປວດຫົວ. ມື້ນີ້ເນາະ ຍອມຮັບເລີຍ ມື້ນີ້ເດີນທາງສະດວກແນ່ນອນ. ອາກາດດີເນາະ. ອາກາດດີເນາະ ຫົວເນາະ. ແມ່ນ. ໂອ້ ທ້ອງຟ້າພີ່ນ້ອງ ບັນຍາກາດດີມື້ນີ້. ຈັກແລ ຢູ່ເມືອງອື່ນບໍ່ແນ່ ອັນເມືອງຊຸມເຈົ້າອາດຊິແບບແຈ້ງຈ່າງປ່າງ ບັດລົງໄປພຸ້ນບັດຝົນຕົກກໍມີ ກໍບໍ່ຮູ້ ບໍ່ແນ່ໃຈຄືກັນ. ມາກິນອີກກ່ອນ. ບໍ່ໄດ້ກິນເຂົ້າແຕ່ເຊົ້າພຸ້ນນະ ບໍ່ຢາກ ບໍ່ຢາກກິນເຂົ້າ ນ້ອງ. ບໍ່ຢາກເຂົ້າ. ເປັນຫຍັງຄືບໍ່ຢາກ? ບໍ່ສະບາຍ ວິນຫົວ ບໍ່ຢາກຮອດເຂົ້າ. ບໍ່ສະບາຍແລ້ວຕິ? ໂອ້ ຕາກຝົນເມື່ອວານນີ້ແຫຼະເຂົາວ່າ. ບໍ່. ຊິເປັນກ່ອນໜ້ານັ້ນແລ້ວຕິ? ແມ່ນ. ຄົນພັກຜ່ອນບໍ່ພຽງພໍ ເຂົາເຈົ້າວ່າ ກາງຄືນນະບໍ່ນອນບໍ່ຈັກ? ນອນ. ນອນຄ່ອຍ ບໍ່ຄ່ອຍຫຼັບບໍ່ ຫຼືແນວໃດ? ບໍ່ ນອນ ນອນແຕ່ 8 ໂມງ 9 ໂມງ. 9 ໂມງກາງຄືນ ແລ້ວຕື່ນມາຈັກໂມງບັດ? ຕື່ນ 5 ໂມງ. 5 ໂມງເຊົ້າ. ກໍຄືວ່ານອນແບບຍາວເລີຍ ບໍ່ໄດ້ມີຫົວເມື່ອຍຫຍັງບໍ່? ຫຼືວ່າຫົວເມືອມາປະມານຕີ 1 ຕີ 2 ແບບນີ້ນະ? ບໍ່ ບໍ່ໄດ້ຕື່ນເລີຍເນາະ. ມັນກໍທຳມະດາເດ້ຊັ້ນນະເນາະ ພັກຜ່ອນພຽງພໍຢູ່ ນອນກໍບໍ່ໄດ້ເດິກ. ບາງຄົນຢູ່ເວົ້າຫຍັງ ເຂົາເຈົ້ານອນທ່ຽງຄືນ ບາງທີຕີ 1 ຕີ 2 ເຈົ້າຕື່ນມາເຮັດວຽກເຮັດງານ ເຂົາເຈົ້າຄືຍັງໄຫວເນາະ. ນ້ອງເຈົ້າຕົກລົງຈັ່ງໃດນ້ອງ ມາຢູ່ບໍ່? ກໍວ່າຊິມາ ແຕ່ຍັງ ຕອນນີ້ຍັງບໍ່ມີຄົນມາເທື່ອ. ມື້ໃດເຈົ້າໄປອັນນັ້ນ ໄປໃສ? ໄປຢ້ຽມພໍ່ເຈົ້ານະ? ຍັງຖ້ານ້ອງສາວມາແຕ່ວຽງ ນ້ອງສາວມາແຕ່ວຽງມື້ໃດກໍ ເອົ້າ ໃສວ່າແບບເຂົາຫາຄົນບໍ່ໄດ້ເລີຍ ເຈົ້າກໍຕ້ອງໄປກ່ອນ ຫຼືວ່າຕ້ອງໃຫ້ລາວກັບມາກ່ອນ? ລາວວ່າຊິກັບເອງ ລາວວ່າຖ້າກ່ອນ. ສະແດງວ່າຕ້ອງໄປກັບນ້ອງ ນ້ອງໃຫ້ຖ້າ. ໂດຍ. ນ້ອງຢາກໄປນຳ. ຄິດວ່າເຈົ້າຊິເບິດອາທິດນີ້ ມື້ອື່ນມື້ຮືວັນຈັນນີ້ ກໍຄືວັນຈັນ ອັງຄານ ພຸດ ພະຫັດ ສຸກ ເສົາ ແບບນີ້. ອໍ ນ້ອງວ່າຊິກັບວັນພະຫັດ ນ້ອງວ່າວັນພະຫັດໃກ້ຊິຮອດແລ້ວ. ບ່າວຈັນເວົ້າວ່າແນວໃດນະ ອັນໄປຢ້ຽມນະ ເພິ່ນໃຫ້ຢ້ຽມກັບວັນຫຍັງ ວັນຫຍັງນະ? ວັນຄານກັບວັນພະຫັດ. ວັນຄານກັບວັນພະຫັດ ວັນພະຫັດນີ້ມາກັບ ມັນກໍບໍ່ທັນແລ້ວວັນພະຫັດ ສົມມຸດວ່ານ້ອງເຈົ້າມາ ໄປອາທິດນັ້ນ ຕ້ອງໄປອາທິດໜ້າ ອາທິດຮືພຸ້ນເນາະ. ແມ່ນ. ເອົາໆໆ ພີ່ນ້ອງ ກໍບໍ່ເປັນຫຍັງດອກເນາະ. ນ້ອງບອກໃຫ້ຖ້າກໍຖ້າ ນ້ອງບອກໃຫ້ຖ້າກໍຖ້າກ່ອນເນາະ. ພີ່ນ້ອງເອີຍເນາະ ເຂົ້າມາເມື່ອກີ້ນີ້ກໍເກືອບລົດລົ້ມ ບໍ່ຈັກກະເປົາ ບໍ່ຈັກ ໂອ້ຍ ລົດມີລົດເທົ່າໜຶ່ງແລ້ວ ລາວຄານະ ມື້ຫັ້ນລາວໂຍ່ກະຕຶກ ລາວໄປກໍຊິບໍ່ໄດ້ເນາະ. ບັດມາຮອບໜ້ານີ້ ນ້ຳກໍຊິບົກຢູ່ເນາະ ຄັນແມ່ນຝົນບໍ່ຕົກເນາະນ້ອງເນາະ. ແມ່ນ. ພີ່ນ້ອງເອີຍ ເພາະວ່າຖ້າຝົນບໍ່ຕົກປະມານມື້ສອງສາມມື້ ມັນກະ ດິນມັນກະເລີ່ມ ມັນເລີ່ມ ກືນນ້ຳລົງແລ້ວ ພີ່ນ້ອງເອີຍເນາະ. ອັນນີ້ຍັງນ້ຳຍັງແບບຍັງເຕັມຢູ່ເນາະ ເຂົ້າມາເທື່ອໃດກໍບໍ່ໃຫ້ເວົ້າ ພີ່ນ້ອງເອີຍ. ເມື່ອວານນີ້ເຫັນໄດ້ສາເຫດທີ່ນ້ອງຫົວເພິ່ນລົ້ມກໍໄດ້ ຝົນລິນວານເນາະ. ແມ່ນ. ລື່ນແຮງໃນເວລາຝົນຕົກແບບມະຍິມະຍະຫັ້ນເນາະ. ແມ່ນ. ແບບວ່າ ຖືໜໍ່ໄມ້ແດ່ ໜໍ່ໄມ້ເອົາໄວ້ຂ້າງໜ້າ ຂັບລົດແດ່ຊິ ຈັກຫ່ວງຄົນ ບໍ່ຈັກຫ່ວງໜໍ່ໄມ້ຕິ. ເອົາ ກໍເນາະ ຂະໜາດວ່າມັນບໍ່ຕົກແລ້ວ ມັນກໍເລີ່ມແຫ້ງແລ້ວເດ້ ພີ່ນ້ອງເອີຍເນາະ. ຊຸດໜ້າມາກໍເບິດແຫຼະຝົນ ລ້າງລົດຈັກກ່ອນບາດນີ້. ບໍ່ລ້າງລົດຈັກຂີ່ຮ້າຍກວ່າລົດເທົ່າໃດປີ ດິນເຂົາໂສ້ມັນຫັ້ນນະ ບໍ່ມ່ວນເລີຍຂີ່ເນາະ. ບ່າວບຸນເພິ່ນຈັກຊິຂຶ້ນມາມື້ໃດແຫຼະ ພີ່ນ້ອງເນາະ. ບ່າວບຸນກັບບ່າວຈັນເນາະ ເຮືອນນ້ອງຫົວນີ້ກໍລໍທາງບ່າວບຸນກັບບ່າວຈັນເພິ່ນມາກ່ອນເນາະ. ດຽວເພິ່ນສ້າງໃໝ່ ຝາສະຫຼຸງສະຫຼາ ແລ້ວກໍປ່ຽນ ຣີໂນເວດເຮືອນນ້ອງຫົວໃໝ່ ພີ່ນ້ອງ. ຖ້າເບິ່ງນຳກັນເນາະ ຫົວເນາະ ວ່າຊິງາມສ່ຳໃດເນາະ ການປ່ຽນແປງເຮືອນ ພີ່ນ້ອງເອີຍເນາະ. ນ້ອງພອນກໍບໍ່ຢູ່ບໍ່ນີ້? ບໍ່. ເພິ່ນໄປຮູດເຂົ້າບໍ່ນ້ອງ? ແມ່ນ. ງຽບມື້ນີ້ເນາະ. ແມ່ນ. ແຕ່ເກົ່າມາກໍຊິພາກັນນັ່ງແຊວໆຢູ່ນີ້ແຫຼະ. ຢູ່ກັນຫຼາຍຄົນກໍແຊບເດ້ພີ່ນ້ອງ ເວລາເຮັດຢູ່ເຮັດກິນນະເນາະ. ເນາະ. ກິນໝາກຂາມບໍ່ ຫຼືຕຳໝາກຫຸ່ງບໍ່ ແບບນີ້ນະ. ມັນຜູ້ນັ້ນຜູ້ນີ້ກິນເນາະ. ນ້ຳກໍເບິດແລ້ວບໍ່? ຄືເຫັນມາຕັ້ງຢູ່ພີ້ລະບັດນີ້. ໝົດແລ້ວ ຍັງບໍ່ທັນໄດ້ໄປຕັກ. ຊິໄດ້ໄປຍູ້ເອົາອີກແລ້ວຕິ? ຍັງບໍ່ສະບາຍເລີຍ ບໍ່ມີແຮງ ບໍ່ມີ ບໍ່ມີແຮງຮອດຍູ້ລໍ້ເນາະ. ເນາະ. ພັກຜ່ອນກ່ອນຊະເນາະ. ອ່ະ ໂອເຄຊະພີ່ນ້ອງ ເດີນທາງກ່ອນບາດນີ້ເນາະ. ກິນເຂົ້າກ່ອນ. ບໍ່ເປັນຫຍັງເນາະ ອ້າຍຫາກໍກິນເຂົ້າຈີ່ປາເຕ້ ເຂົ້າຈີ່ປາເຕ້ແຫຼະ ແລ້ວກໍອອກມາເນາະ. ແຕ່ກິນອີກມັນກໍ ໂຢ ກິນເຂົ້າໜຽວແລ້ວຢາກຫຼັບບໍ່ໄດ້ ຂັບລົດກໍໄດ້ ລົມພັດຕາເນາະ. ເອົາ ພໍ້ກັນໃໝ່ນ້ອງຫົວ. ໂດຍ ສະບາຍດີ. ໂດຍ ພີ່ນ້ອງເອີຍເນາະ ບໍ່ມີແຮງເວົ້າ ບໍ່ມີແຮງຊິເວົ້າ. ພໍ້ກັນໃໝ່ເດີພີ່ນ້ອງເດີ ຂອບຄຸນຫຼາຍໆ.